ເຈົ້າ ສະບາຍດີ ມາພົບກັບສາວນ້ຳຫວານໄຮໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ມື້ນີ້ສາວນ້ຳຫວານກໍໄດ້ມາທາງແບ່ງປີ້ງໄກ່ພີ້ແຫຼະ ຄຸ້ມທາງນີ້ເນາະທຸກຄົນ. ສາວນ້ຳຫວານຊິພາທຸກຄົນມາເບິ່ງບັນຍາກາດຍາມແລງໆ ປະມານສັກ 4 ໂມງແລງເນາະທຸກຄົນເນາະ. ເພາະວ່າໄດ້ມາປູກະໂລເຮືອນຫຼັງນີ້ເນາະທຸກຄົນ. ປູເຮືອນຄົວເພິ່ນ ເຮືອນເພິ່ນຫຼັງບັກໃຫຍ່ເລີຍຫັ້ນນະ ຕາສະອອນເນາະທຸກຄົນເນາະ. ພາມາເບິ່ງບັນຍາກາດ ເຮືອນຫຼັງໃຫຍ່ໆເລີຍອັນນີ້. ອັນນີ້ກໍເປັນໜ້າບ້ານຂອງເພິ່ນເນາະ. ເບິ່ງດອກໝາກມ່ວງນີ້ຫຼາຍໆ ດົກຂະໜາດເລີຍ ແລ້ວກໍເປັນໝາກນຳແຫຼະທຸກຄົນ. ສາວນ້ຳຫວານຊິພາຍ່າງເບິ່ງບັນຍາກາດລອບໆເຮືອນເພິ່ນເນາະ. ຂໍອະນຸຍາດຖ່າຍບັນຍາກາດແດ່ເດີ. ມາເບິ່ງໝາກມ່ວງເພິ່ນ ດົກຂະໜາດເລີຍ ກຳລັງເປັນໝາກນ້ອຍໆ ນ້ອຍໆຫັ້ນນະ. ເປັນດອກຫຼາຍໆ ພຸ້ນນະ ຕົ້ນນີ້ຄືກັນ. ແລ້ວທາງນີ້ກໍມີໜອງປາເພິ່ນເນາະ ເພິ່ນກໍລ້ຽງປາຢູ່ນະທຸກຄົນ. ອັນນີ້ມັນ ເບິ່ງຜັກກະໂດນນີ້ນະ ຜັກກະໂດນກິນກັບລາບເນາະ. ທາງເທິງອັນຍັງມີຍອດອ່ອນຢູ່ເນາະທຸກຄົນ ແຕ່ວ່າຂ້າງລ່າງນີ້ອາດຈະແກ່ແລ້ວ. ປ້າ ມີຫຼາຍຢູ່ເດີນີ້ ຍອດກະໂດນ ກິນກັບລາບ. ເພິ່ນນະ ໝາກກະທຸງກະທັນເຕັມຢູ່. ສາວນ້ຳຫວານກໍພໍທ່ຽງໆ ກໍມາຫຼອຍເອົາໃນນີ້ແລ້ວໄປກິນ. ຢາກກິນອັນສົ້ມເນາະທຸກຄົນ. ພຸ້ນນະ ເບິ່ງໜອງປູໜອງປາເພິ່ນດູ. ຜັກກະເສດ ຜັກກະເສດໜາມ ແຕ່ບໍ່ຮູ້ວ່າແມ່ນບໍ່ ບໍ່ແມ່ນຕິເນາະ. ເອີ ບໍ່ແມ່ນຜັກກະເສດ ຈັກມັນເປັນໃບຫຍັງນ້ອຍໆຢູ່. ແລ້ວກໍມີດອກບົວເນາະທຸກຄົນ ໜອງເພິ່ນກວ້າງໆ. ແລ້ວກໍລູກເຈົ້າຂອງເຮືອນເນາະ ເພິ່ນມາຫາຫົດຜັກຫົດຫຍ້າ ເພິ່ນແລແລງໆແບບນີ້. ເປັນບ້ານຄົນກວ້າງດີອີ່ຫຼີເນາະທຸກຄົນ. ເບິ່ງບັນຍາກາດລອບໆ ມີແຕ່ຕົ້ນກະທັນ ຕົ້ນກະທັນຫຼາຍໆ. ເຮືອນເພິ່ນກໍຫຼັງໃຫຍ່ໆ ຍາວໆເນາະທຸກຄົນ. ຊິຍ່າງໄປດ້ານໜ້າ ຍ່າງໄປທາງດ້ານໜ້າເນາະ. ຕອນສາວນ້ຳຫວານມາເຮັດຝາເພດານນະ ຂ້າງນີ້ຍັງເປັນປ່າຢູ່ເນາະທຸກຄົນ. ແຕ່ວ່າອັນນີ້ເພິ່ນມາດຸດ ດຸດແລ້ວກໍເຮັດເຮືອນຂຶ້ນລະ ກໍບໍ່ເປັນຕາຢ້ານແລ້ວ. ແລກໆເປັນປ່າ ອັນນີ້ບໍ່ເປັນແລ້ວເນາະທຸກຄົນ. ໝ່ອງທີ່ວ່າຄືຂະຫຍະຫັ້ນບໍ່ ມັນເປັນປີກໄກ່ເນາະທຸກຄົນ ໝ່ອງເພິ່ນອັນນັ້ນ ຄົວໄກ່. ເພາະວ່າຢູ່ນີ້ມັນຈະເປັນ ເຂົາຮ້ອງວ່າທາງແບ່ງປີ້ງໄກ່ ແຕ່ລະເຮືອນເຂົາຊິເຮັດທຸລະກິດໄກ່ເນາະທຸກຄົນເນາະ. ໝ່ອງຄົວໄກ່ເຂົາ ແມ່ໃຫຍ່ເພິ່ນໄປເອົາຟືນມາດັງ. ດຽວຊິພາຍ່າງໄປດ້ານຫຼັງ ເບິ່ງບັນຍາກາດລອບໆເຮືອນເພິ່ນ. ກຳລັງປຸກສ້າງຂຶ້ນເລື້ອຍໆເນາະທຸກຄົນ ເຮືອນຊານບ້ານຊ່ອງ. ກະຝາກ FC ທຸກຄົນຕິດຕາມສາວນ້ຳຫວານແດ່ເດີ. ສາວ າວນ້ຳຫວານເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເນາະ. ອັນນີ້ກໍໄດ້ຖ່າຍຄລິບໃຫ້ FC ໄດ້ເບິ່ງໄດ້ຊົມເນາະ. ອັນນີ້ຕົ້ນໝາກແຂ້ງເດ້ ອັນນີ້ມັນເກີດທຳມະຊາດ ໝາກກໍຫຼາຍຢູ່ເນາະທຸກຄົນ ພຸ້ນນະ ເອົາໄປລວກກິນກັບປົ່ນກັບແຈ່ວ ຫຼາຍໆຫັ້ນນະ ບໍ່ມີຄົນກິນເນາະ ມັນແກ່ແລ້ວເນາະທຸກຄົນ. ນີ້ ແຕ່ກໍຍັງຫຼາຍຢູ່ພຸ້ນນະ ຍັງຫຼາຍໆ. ນີ້ມາດ້ານຫຼັງ ອັນນີ້ເຮືອນລົດເພິ່ນ ສະໄໝແຕ່ກີ້ເພິ່ນແລ່ນລົດໂດຍສານເນາະ ເພິ່ນກໍບໍ່ປ່ອຍອອກ ເພິ່ນກໍປະໄວ້ນີ້ເລີຍ. ດ້ານຫຼັງຂອງເພິ່ນນີ້ຍັງເປັນປ່າ ຍັງເປັນໄຮ່ນາຢູ່ດ້ານຫຼັງເນາະທຸກຄົນ. ອ້າວ ອ້າຍໝຽວມາລີຢູ່ນີ້ ອ້າຍໝຽວ ແທງນ້ຳເພິ່ນ ສະດວກສະບາຍເນາະທຸກຄົນ ດິນເພິ່ນກວ້າງດີຫັ້ນນະ ເຮັດຫຍັງກໍສະດວກສະບາຍ. ອັນນີ້ຈະເປັນເຄືອອັນນັ້ນເນາະ ເຄືອເຂົ້າຫໍ່ເນາະ ເຄືອຂົມໆມັນນະທຸກຄົນ ເຫັນບໍ່? ເຄືອຂົມໆມັນໄດ໋ອັນນີ້ ເພິ່ນສ້າງປູກໄວ້ເນາະ. ພຸ້ນບັກຫຼາຍເລີຍທຸກຄົນ ເພິ່ນປູກໄວ້ໄດ້ອ້ອມເລີຍ. ອັນນີ້ຈະເປັນປ່າ ເປັນປ່າເລີຍເນາະທຸກຄົນ. ກະສຳລັບຄລິບນີ້ກະມີປະມານນີ້ເນາະທຸກຄົນ. ສາວນ້ຳຫວານກະມາຖ່າຍບັນຍາກາດຢູ່ທາງແບ້ງປີ້ງໄກ່ເຊໂນເນາະ ແຕ່ວ່າປີ້ງໄກ່ໝ່ອງເພິ່ນຂາຍກະຢູ່ນອກເນາະ ກະຢູ່ນອກໆພຸ້ນເນາະທຸກຄົນ. ອັນນີ້ສາວນ້ຳຫວານເຂົ້າມາອັນເຮືອນຫຼັງນີ້ເພິ່ນກະເຮັດທຸລະກິດປີ້ງໄກ່ຄືກັນ ເພາະວ່າທາງນີ້ແຕ່ລະຫຼັງນີ້ເພິ່ນຈະເຮັດປີ້ງໄກ່ຂາຍເນາະ. ກະຝາກ FC ທຸກຄົນ ບໍ່ວ່າຊິວ່າຢູ່ຕ່າງປະເທດ ຫຼື ປະເທດໄທເນາະ ທຸກຄົນກະຕິດຕາມສາວນ້ຳຫວານແດ່ເດີ. ຝາກກົດໄລ ກົດແຊ ກົດຊັບສະໄຄ ເປັນກຳລັງໃຈໃຫ້ສາວນ້ຳຫວານແດ່ເນາະທຸກຄົນ. ຖືວ່າບໍ່ໄດ້ເຮັດຄລິບລົງກະຫຼາຍແລ້ວ ຫຼາຍມື້ເລີຍແຫຼະເນາະທຸກຄົນເນາະ. ກະກາບຂໍໂທດຂໍອະໄພນຳຫຼາຍໆເດີ. ກະສຳລັບຄລິບນີ້ກະມີປະມານນີ້ເນາະທຸກຄົນ. ຂໍກ່າວຄຳວ່າສະບາຍດີຈ້າ ບາຍບາຍ.